ຕອນເຊົ້າຂອງວັນທີ 8 ເມສາ 2025 ນີ້, ຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ໄດ້ເຂົ້າວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ ເພື່ອຫວນຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, 14 ເມສາ ປີ 1955 ຫາ 14 ເມສາ 2025 ໂດຍການນຳພາຂອງສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍຄະນະ, ມີເລຂາ, ຮອງເລຂາ, ໜ່ວຍຮາກຖານຊາວໜຸ່ມອ້ອມຂ້າງແຂວງເຂົ້າຮ່ວມ. ໃນວັນດຽວກັນ, ຢູ່ທີ່ສະໂມສອນໃຫຍ່ຂອງແຂວງບໍລິຄຳໄຊ, ຄະນະບໍລິຫານງານຊາວໜຸ່ມແຂວງ ໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, 14 ເມສາ ປີ 1955 ຫາ 14 ເມສາ 2025 ຂຶ້ນ, ໂດຍການເປັນປະທານຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງບໍລິຄຳໄຊ, ສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຫົວໜ້າພະແນກການ, ຮອງພະແນກ, ຄະນະປະຈຳຊາວໜຸ່ມແຂວງ, ຄະນະບໍລິຫານງານ, ເລຂາ, ຮອງເລຂາຊາວໜຸ່ມຮາກຖານ, ໜ່ວຍຮາກຖານ ພ້ອມດ້ວຍສະມາຊິກຊາວໜຸ່ມອ້ອມຂ້າງແຂວງ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ, ສະຫາຍ ສອນທະນູ ທຳມະວົງ ໄດ້ຍົກໃຫ້ເຫັນເຖິງຜົນງານຕະຫຼອດໄລຍະ 70 ປີຜ່ານມາ, ໂດຍພາຍໃຕ້ຮົ່ມທຸງຂອງພັກ ກໍຄືການນຳພາຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ຄະນະບໍລິຫານງານຊາວໜຸ່ມໄດ້ເພີ່ມທະວີປະຕິບັດສະກັດກັ້ນການປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີຕໍ່ລະບອບໃໝ່ຂອງພວກເຮົາ ໂດຍຫຼາຍຮູບລາຍການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອຄວາມສາມັກຄີ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານຊາວໜຸ່ມ ໄດ້ສືບຕໍ່ປະກອບສ່ວນຊຸກຍູ້ພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການ ເຮັດໃຫ້ປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ມີຄວາມຈົງຮັກພັກດີຕໍ່ພັກ ແລະ ຍຶດໝັ້ນທິດສະດີມາກ-ເລນິນ, ແນວຄິດປະທານໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ພ້ອມທັງເປັນເຈົ້າການປະດິດຄິດສ້າງໃນການໝູນໃຊ້ທິດສະດີ ແລະ ຖອດຖອນບົດຮຽນຈາກພຶດຕິກຳຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງຊາວໜຸ່ມແຕ່ລະຂົງເຂດ ໃນການນຳພາວຽກງານຊາວໜຸ່ມແຕ່ຂັ້ນສູນກາງຮອດທ້ອງຖິ່ນ ແລະ ມີຄວາມເຕີບໃຫຍ່ທາງດ້ານການຈັດຕັ້ງ ແລະ ບຸກຄະລາກອນໃນຂົງເຂດຊາວໜຸ່ມ, ສືບທອດພາລະກິດໃນການພັດທະນາປະເທດຊາດ ດັ່ງປະທານໄກສອນ ພົມວິຫານ ທີ່ໄດ້ຂະໜານນາມໃຫ້ແກ່ຊາວໜຸ່ມວ່າ, ຊາວໜຸ່ມປຽບເໝືອນດັ່ງນົກອິນຊີ ບໍ່ຫວັ່ນກົວຕໍ່ພາຍຸລົມແດງ, ເປັນສິນໄຊແຫ່ງຍຸກສະໄໝ. ຕອນທ້າຍສະຫາຍຍັງໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານຂອງຄະນະບໍລິຫານງານຊາວໜຸ່ມແຂວງ ທີ່ໄດ້ນຳພາສະມາຊິກຊາວໜຸ່ມພາຍໃນຂອບເຂດຄວາມຮັບຜິດຊອບຂອງຕົນ ກໍຄືສະມາຊິກຊາວໜຸ່ມທົ່ວແຂວງ ເຄື່ອນໄຫວວຽກງານຢ່າງເປັນຂະບວນການຟົດຟື້ນ ເປັນຕົ້ນແມ່ນດ້ານການເມືອງແນວຄິດ, ດ້ານການຈັດຕັ້ງ, ດ້ານວິຊາຊີບ, ສ້າງວຽກເຮັດງານທຳ ແລະ ຂະບວນການດ້ານຕ່າງໆອີກດ້ວຍ.